ກະສະບາຍດີນ້ອງຮຽນທຸກໆຄົນ. ຄລິບວິດີໂອນີ້ຈະພານ້ອງໄປແກ້ຝຶກຫັດຄະນິດສາດ ມ.7 ເປັນບົດທີ 13 ມາໃນຂໍ້ທີ 1 ເພິ່ນວ່າຈົ່ງຄິດໄລ່ໂມດູນຂອງ Z ຮູ້ວ່າ Z ເທົ່າກັບ 1 ລົບ 3i ວ່າເຮົາຈະມີວິທີການຄິດໄລ່ຄືແນວໃດ? ກ່ອນທີ່ຈະໄປຄິດໄລ່ຂໍ້ນີ້ ກະຂໍແຮງເຊຍແຮງໃຈຈາກນ້ອງໆທຸກຄົນ ຢ່າລືມໃຫ້ກຳລັງໃຈດ້ວຍການກົດຕິດຕາມ, ກົດໄລ, ກົດແຊ ເພື່ອເປັນການແບ່ງປັນໃຫ້ກັບທຸກໆຄົນໄດ້ເຫັນນຳກັນເນາະ. ຈັ່ງຊັ້ນຢູ່ໃນນີ້ເພື່ອເປັນການໃຫ້ເຮົາຫັ້ນເຂົ້າໃຈງ່າຍຕື່ມເນາະ, ຈັ່ງຊັ້ນຈັນຂໍແຕ້ມຮູບປະກອບເຂົ້າໃນການແກ້ເລກຂໍ້ນີ້ ເພື່ອຈະເປັນການສັງເກດ ແລະກະເຮັດໃຫ້ເຮົາເຂົ້າໃຈຕື່ມອີກເນາະ. ເອົາ ຈັ່ງຊັ້ນຂີດລະບົບເສັ້ນເຄົ້າຂຶ້ນມາກ່ອນເນາະ. ອັນນີ້ແມ່ນແກນ x ເນາະ, ອັນນີ້ຈຸດເຄົ້າ O ອັນນີ້ແມ່ນແກນຫຍັງ? ແກນ y ນະ. ຈັ່ງຊັ້ນຢູ່ໃນນີ້ ໜຶ່ງ ສອງ ອັນນີ້ເປັນ ສາມ ສີ່ ໜຶ່ງ ສອງ ສາມ ລົບໜຶ່ງ ລົບສອງ ລົບສາມ ແລ້ວກະລົບສີ່ນະ ລົບສີ່. ທາງນີ້ກໍຈະເປັນລົບໜຶ່ງ ອັນນີ້ກໍເປັນລົບສອງນະ. ຢູ່ໃນນີ້ ໃນຈຳນວນສົນເນາະ ຢ່າລືມວ່າແກນ x ຫຼືແກນ x ຂອງເຮົານີ້ແມ່ນໝາຍເຖິງແກນຈິງນະ ໝາຍເຖິງແກນຈິງ ໝາຍຄວາມວ່າແມ່ນໝາຍເຖິງຄ່າຂອງຕົວ a ນະ a ແລະກໍແກນ y ຕົວນີ້ແມ່ນໝາຍເຖິງແກນສຳນຶກເນາະ ແກນສຳນຶກໝາຍເຖິງຕົວ b ຕົວ a ແມ່ນຫຍັງ? ຕົວ b ຫັ້ນມັນແມ່ນຫຍັງ? ແໜ ຕົວ a ກໍຈະແມ່ນຫຍັງ? ຕົວ a ແມ່ນພາກສ່ວນຈິງ ກໍຄືເລກໜຶ່ງຂອງເຮົາ. ອັນນີ້ກໍແມ່ນພາກສ່ວນສຳນຶກເນາະ ເທົ່າກັບລົບສາມນະ ກັບສາມ ຊຶ່ງອັນນີ້ເຮົາເອີ້ນວ່າເປັນຮູບຮ່າງພຶດສະຄະນິດຂອງຈຳນວນສົນ. ດັ່ງນັ້ນ ເວລາໄປແຕ້ມນີ້ ເຮົາແຕ້ມແນວໃດບາດນີ້ນະ? ເອົາ a ເທົ່າກັບໜຶ່ງ ເຮົາກໍໄປເບິ່ງແກນນອນຕົວນີ້ ແກນ x ນີ້ເອີ້ນວ່າແກນຈິງ ເລກໜຶ່ງຢູ່ບ່ອນນີ້ ເຮົາຈຳເອົາໄວ້. ບາດນີ້ຄ່າຂອງ b ເທົ່າກັບລົບສາມເນາະ ຢູ່ໃນແກນສຳນຶກ ກໍຄືແກນຕັ້ງ ແກນ y ຕົວນີ້ ລົບສາມຢູ່ໃສ? ນີ້ໆ ລົບໜຶ່ງ ລົບສອງ ລົບສາມຢູ່ນີ້ນະ. ຫຼັງຈາກນີ້ເຮັດໃດ? ເຮົາກໍຂີດຕົວນີ້ເຂົ້າຫາກັນເນາະ ຈ້ຳໆໆມາ ແນ ຕົວນີ້ເຮົາກໍຂີດຕອກໆໆມານະ ແນ ມາເຂົາຕັດກັນຈຸດນີ້ເນາະ. ຈັ່ງຊັ້ນ ສິ່ງທີ່ເຮົາຊອກຫາມັນແມ່ນຫຍັງຊັ້ນບາດນີ້ເນາະ? ຊອກຫາແນ່ເນາະ ສິ່ງທີ່ເຮົາຊອກຫາກໍຄືແມ່ນຊອກໄລຍະແຕ່ຈຸດນີ້ມາຫາຈຸດນີ້ນີ້ເນາະ ມັນໝາຍເຖິງໂມດູນຂອງ Z ຕົວນີ້ ເຊິ່ງວ່າໃນບົດຮຽນນັ້ນເຮົາສັນຍະລັກໂດຍຕົວ R ນະ ສັນຍະລັກໂດຍຕົວ R ນະ ເຊິ່ງ R ຂອງເຮົານີ້ແມ່ນເທົ່າກັບ ເທົ່ານີ້ນະ ແລະກໍມີສູດຄິດໄລ່ແມ່ນເທົ່າກັບ a ກຳລັງສອງບວກໃຫ້ b ກຳລັງສອງ ຮາກສອງນີ້ກວມເຂົ້າໄປເດ້. ສະນັ້ນ a ເຮົາແມ່ນຫຍັງ? ເລກເຮົາຂໍ້ນີ້ເລກໜຶ່ງ b ເດເຮົາແມ່ນຫຍັງ? ລົບສາມເດ້. ຈັ່ງຊັ້ນເຮົາກໍມາແທນໃສ່ສູດນີ້ເລີຍກໍຈະໄດ້ນະ. ສະນັ້ນເຮົາກໍຈະໄດ້ແມ່ນໂມດູນຂອງ Z ນີ້ເທົ່າກັບຮາກຂັ້ນສອງຂອງ a ກຳລັງສອງບວກ b ກຳລັງສອງນີ້ເທົ່າກັບ a ຂອງເຮົາແມ່ນເລກໜຶ່ງ ຈະເປັນໜຶ່ງກຳລັງສອງບວກໃຫ້ b ຂອງເຮົາແມ່ນຫຍັງ? ລົບສາມ ອາດຈະເປັນລົບສາມ ທັງໝົດກຳລັງສອງ ສະເທົ່າກັບ ໜຶ່ງກຳລັງສອງ ໝາຍຄວາມວ່າເອົາໜຶ່ງຄູນກັນສອງໂຕ ໜຶ່ງຄູນໜຶ່ງກໍເທົ່າກັບໜຶ່ງ. ບາດນີ້ບວກໃຫ້ລົບສາມຂຶ້ນກຳລັງສອງເນາະ ໝາຍຄວາມວ່າເອົາລົບສາມນີ້ຄູນກັນສອງໂຕ ກໍຄືລົບສາມຄູນໃຫ້ລົບສາມ ລົບຄູນລົບເປັນບວກ ສາມສາມເກົ້າເນາະ ຊັ້ນຈະອອກຢູ່ເກົ້າ ຊັ້ນກໍຈະເທົ່າກັບ ໜຶ່ງບວກເກົ້າເປັນເທົ່າໃດ? ເປັນ 10 ເປັນຮາກຂັ້ນສອງຂອງ 10 ເນາະ. ດັ່ງນັ້ນ ໂມດູນຂອງ Z ທີ່ເຮົາຊອກຫາກໍຄືເທົ່າກັບຮາກຂັ້ນສອງຂອງ 10.